ການປິດດ່ານຊາຍແດນລະຫວ່າງໄທ ແລະ ກຳປູເຈຍ ບໍ່ໄດ້ເດືອດຮ້ອນສະເພາະແຕ່ຄົນກຳປູເຈຍ ແລະ ໄທ, ແຕ່ແຮງງານຂອງລາວ ແລະ ແຮງງານມຽນມາທີ່ວ່າເຮັດວຽກຢູ່ໃນປະເທດໄທ ກໍເດືອດຮ້ອນເຊັ່ນກັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປິດດ່ານໃນປະເທດໄທເນາະ, ເຊິ່ງວ່າໃນປັດຈຸບັນກໍຄືຍັງມີຄວາມຕຶງຄຽດຄ່ອນຂ້າງທີ່ຈະຫຼາຍ, ເຊິ່ງວ່າຫຼາຍທ່ານກໍໜ້າຈະຕິດຕາມຂ່າວເລື່ອງນີ້ຢູ່ ແລະ ກະຂ້າພະເຈົ້າເອງກໍຕິດຕາມເຊັ່ນດຽວກັນເນາະ, ເພາະວ່າແຮງງານລາວຫຼາຍຄົນກະແຊັດມາຖາມຂໍ້ມູນຈາກເຮົາເຊັ່ນກັນວ່າເມື່ອໃດຈະເປີດດ່ານ, ເຊິ່ງວ່າເຮົາເອງກະຕອບບໍ່ໄດ້ເຊັ່ນກັນເນາະ, ເພາະວ່າຍັງຢູ່ໃນຊ່ວງຂອງການເຈລະຈາ ແລະ ກະເລື່ອງຂອງການແກ້ໄຂບັນຫາຮ່ວມກັນລະຫວ່າງໄທ ແລະ ກຳປູເຈຍ. ເຊິ່ງວ່າແຮງງານລາວເຮົາໃນປັດຈຸບັນກະຄ່ອນຂ້າງທີ່ຈະມີຄວາມກັງວົນເນາະ, ເພາະວ່າຕອນນີ້ໄທ ແລະ ກຳປູເຈຍກໍມີການປິດດ່ານ ແລະ ກະມີການອອກມາດຕະການຕອບໂຕ້ກັນໄປມາໃນປັດຈຸບັນ. ກໍຄືວັນທີ 7 ເດືອນ 6 ປີ 2025 ທາງໄທໄດ້ມີການເລີ່ມປັບເວລາໃນການປິດດ່ານລະຫວ່າງຊາຍແດນຂອງໄທ ແລະ ກະກຳປູເຈຍ ແລະ ກະວັນທີ 9 ເດືອນ 6 ປີ 2025 ໄທໄດ້ມີການປິດດ່ານນັກທ່ອງທ່ຽວເນາະ, ເຊິ່ງວ່າອັນນີ້ຄືຈຸດເລີ່ມຕົ້ນ ແລະ ໃນວັນທີ 13 ເດືອນ 6 ປີ 2025 ກຳປູເຈຍກໍບໍ່ລີລໍເນາະ, ກໍຄືຕອບໂຕ້ໂດຍການປິດດ່ານເຊັ່ນດຽວກັນ ແລະ ກໍເຮັດໃຫ້ສະຖານະການຕາມແນວຊາຍແດນມີຄວາມຕຶງຄຽດ, ເພາະວ່າຜູ້ຄົນອັ່ງອໍເນາະ, ບໍ່ສາມາດທີ່ຈະຂ້າມໄປມາຫາກັນໄດ້, ເພາະວ່າໂດຍປົກກະຕິແລ້ວທາງຝັ່ງກຳປູເຈຍກໍຈະຂ້າມມາເຮັດວຽກໃນປະເທດໄທ ແລະ ຝັ່ງປະເທດໄທກໍຈະຂ້າມໄປກຳປູເຈຍເນາະ, ແລ້ວກໍມີການຄ້າຊາຍແດນລະຫວ່າງກັນ, ເຊິ່ງວ່າພໍປິດດ່ານນີ້ກໍແນ່ນອນລະ ມັນກໍໄດ້ຮັບຜົນກະທົບເຕັມໆທັງສອງຝ່າຍ. ການເຈລະຈາກັນທັງສອງຝ່າຍຕອນແລກກໍເໝືອນຈະຈົບລົງດ້ວຍດີເນາະ, ທີ່ວ່າມີພາບເກີດຂຶ້ນຕາມໂລກໂຊຊຽວຕ່າງໆ, ແຕ່ຫຼັງໆມາກັບຕຶງຄຽດ ແລະ ກໍລຸກລາມໄປກວ່າເດີມດ້ວຍຊ້ຳເນາະ, ເພາະວ່າຕອນນີ້ຂ່າວນີ້ຄ່ອນຂ້າງທີ່ຈະໄປກັນໃຫຍ່ແລ້ວເນາະ, ເພາະວ່າທາງໄທເຂົາເຈົ້າກໍນຳສະເໜີຫຼາຍຢູ່, ເຮົາກໍໄດ້ຕິດຕາມຂ່າວຢ່າງລະອຽດເຊັ່ນດຽວກັນ, ເຖິງຂັ້ນວ່າຈະມີການຕັດເນັດຕັດໄຟຂອງກຳປູເຈຍໃນເບື້ອງຕົ້ນເນາະ. ອັນນີ້ກໍຄືຂ່າວທີ່ມີອອກມາເລື້ອຍໆຕາມໂຊຊຽວ, ບໍ່ວ່າຈະເປັນສື່ອອນລາຍ ຫຼືວ່າສື່ໂທລະທັດເນາະ, ທີ່ວ່າມີການເວົ້າເລື່ອງຂອງການຈະຕັດນ້ຳຕັດໄຟ ຂໍອະໄພ ຕັດໄຟຕັດເນັດເນາະ ຂອງກຳປູເຈຍ. ແລະ ຫຼັງຈາກທີ່ວ່າກຳປູເຈຍໄດ້ຍິນກະບໍ່ລີລໍເນາະ, ບໍ່ໄດ້ລີລໍ ກໍເລີຍວ່າຕັດເນັດຕັດໄຟຂອງຕົນເອງເລີຍເນາະ. ຄືກຳປູເຈຍນີ້ບໍ່ຖ້າໃຫ້ໄທຕັດ, ທາງກຳປູເຈຍນີ້ຊິງຕັດໄປກ່ອນເນາະ. ແລະ ກໍມີການຕອບໂຕ້ໄທໂດຍການແບນສື່ຕ່າງໆທີ່ມາຈາກປະເທດໄທ, ໂດຍສະເພາະການງົດສາຍເລື່ອງຂອງໜັງ ແລະ ກໍລະຄອນຂອງໄທ, ລວມທັງການແບນນັກກິລາຈາກປະເທດໄທນຳດ້ວຍເນາະ. ເຊິ່ງວ່າໃນປັດຈຸບັນຮູ້ສຶກໄດ້ເຖິງການວ່າ ເຖິງວ່າບັນຫາມັນລຸກລາມເນາະ, ລຸກລາມໃຫຍ່ກວ່າເດີມ ແລະ ກະນະປັດຈຸບັນເນາະ, ຕອນທີ່ອັດລາຍການຢູ່ນີ້ເລີຍເນາະ, ກໍຄືມີການປະຊຸມຄະນະກຳມາທິການຊາຍແດນຮ່ວມລະຫວ່າງໄທ ແລະ ກຳປູເຈຍ ຫຼືວ່າ JBC ເນາະ, ຄັ້ງທີ 6 ກຳລັງເປີດຢ່າງເປັນທາງການນະປັດຈຸບັນ. ທີ່ເຮົາອັດລາຍການຢູ່ຕອນນີ້ ຄືເຂົາກຳລັງປຶກສາຫາລືກັນເນາະ, ກໍມີການປະຊຸມກັນເນາະ, ຫວັງວ່າເນາະ ຈະອອກມາດ້ວຍດີເນາະ, ຫວັງວ່າທຸກຢ່າງຈະຈົບລົງດ້ວຍດີ ແລ້ວກໍອອກມາດ້ວຍດີ ພໍໃຈທັງສອງຝ່າຍ ຫຼັງຈາກທີ່ວ່າມີການປະຊຸມເນາະ, ເພາະວ່າຕອນນີ້ກຳລັງປະຊຸມກັນຢູ່ໃນວັນທີ 14 ເດືອນ 6 ປີ 2025 ເນາະ. ຫຼາຍທ່ານກໍຕິດຕາມການປະຊຸມຢູ່ ເພາະວ່າຈະໄດ້ຂໍ້ສະຫຼຸບວ່າມັນຈະອອກມາໃນລັກສະນະແບບໃດເນາະ. ຜູ້ທີ່ວ່າໄດ້ຮັບຜົນກະທົບເຕັມໆ ແນ່ນອນກໍຄືເນາະ ຊາວຄ້າຂາຍ ແລະ ກໍຊາວທີ່ວ່າອອກແຮງງານເນາະ ຂອງກຳປູເຈຍ ແລະ ໄທ ທີ່ວ່າເຂົາເຈົ້າຢູ່ຕາມແນວຊາຍແດນ ຂ້າມໄປຂ້າມມາ ເຂົາເຈົ້າກໍຈະໄດ້ຮັບຜົນກະທົບເຕັມໆຢູ່ແລ້ວເນາະ. ຜູ້ທີ່ວ່າພອຍໄດ້ຮັບຜົນກະທົບໄປດ້ວຍກໍຄືແຮງງານລາວ ແລະ ກໍແຮງງານພະມ້າເນາະ ທີ່ວ່າເຮັດວຽກຢູ່ໃນປະເທດໄທໃນປັດຈຸບັນ. ເພາະວ່າໂດຍປົກກະຕິແລ້ວແຮງງານລາວ ແລະ ແຮງງານມຽນມານີ້ ເຂົາເຈົ້າຈະໄປຕໍ່ບັດ ຫຼືວ່າໄປຈ້ຳອອກຢູ່ທີ່ດ່ານປອຍເປດເນາະ, ກໍຄືໄປຈ້ຳອອກຢູ່ດ່ານປອຍເປດ ເຊິ່ງວ່າມັນໃກ້ເນາະ, ເຊິ່ງວ່າເຂົາບໍ່ໄດ້ກັບບ້ານເນາະ, ສ່ວນຫຼາຍກໍຈະໄປຈ້ຳອອກຢູ່ທີ່ດ່ານປອຍເປດ, ຈ້ຳເຂົ້າກຳປູເຈຍ ແລ້ວກໍຈ້ຳກັບເຂົ້າມາໃນປະເທດໄທຄືເກົ່າເນາະ. ເຊິ່ງວ່າບໍ່ໄດ້ເດີນທາງກັບ, ຢູ່ຫັ້ນມັນຈະງ່າຍ ແລ້ວກໍນິຍົມກັນທີ່ຈະໄປຈ້ຳອອກຈ້ຳເຂົ້າຢູ່ດ່ານປອຍເປດຫັ້ນ, ແຕ່ໃນປັດຈຸບັນມັນປິດເນາະ, ກໍເລີຍວ່າເຮັດໃຫ້ເກີດຜົນກະທົບ ບໍ່ສາມາດທີ່ຈະເດີນທາງໄປເຮັດແບບເກົ່າໄດ້ແລ້ວເນາະ, ເພາະວ່າມັນຢູ່ໃກ້ຊາຍແດນສຸດແລ້ວສຳລັບດ່ານຂອງປອຍເປດເນາະ. ໄລຍະທາງຈາກກຸງເທບໄປປອຍເປດມີແຕ່ 250 ກິໂລແມັດເທົ່ານັ້ນ, ໃຊ້ເວລາໃນການເດີນທາງກໍພຽງແຕ່ 3.5 ກິໂລແມັດ ຂໍອະໄພ 3.5 ຊົ່ວໂມງເທົ່ານັ້ນເນາະ, ກໍຄືມັນໃຊ້ເວລາໜ້ອຍດຽວເນາະ, ກໍເລີຍວ່ານິຍົມກັນໄປຈ້ຳອອກຢູ່ບ່ອນນັ້ນ, ກໍເປັນການຕໍ່ບັດອັດຕະໂນມັດເນາະ. ແຕ່ວ່າດຽວນີ້ນີ້ໄດ້ຮັບຄວາມລຳບາກ ຍ້ອນຫຍັງ? ຍ້ອນວ່າບໍ່ສາມາດທີ່ຈະໄປຈ້ຳອອກໄດ້ແລ້ວເນາະ, ຕອນນີ້ເຂົາເຈົ້າປິດດ່ານ ກໍເລີຍວ່າໄດ້ຮັບຜົນກະທົບສຳລັບແຮງງານຂອງລາວເຮົາ ແລະ ກະແຮງງານຂອງມຽນມາ. ຈາກກຸງເທບເນາະ ກະຈະຜ່ານໄປທາງສະເຊີງເຊົາ ແລ້ວກະຜ່ານສະແກ້ວ ແລ້ວກະຜ່ານອະລັນຍາປະເທດ ແລ້ວກະເຖິງດ່ານປອຍເປດ ໃຊ້ເວລາພຽງແຕ່ 3.5 ຊົ່ວໂມງເທົ່ານັ້ນ. ອັນນີ້ຂັບຊ້າເນາະ ບໍ່ໄດ້ໄວ, ຄັນຂັບໄວນີ້ກະຊິອັນນັ້ນກວ່າຫັ້ນຢູ່ເນາະ, ປະມານ 2 ຊົ່ວໂມງນີ້ລະ, ປະມານ 2 ຊົ່ວໂມງກວ່າໆ ຄັນວ່າຂັບໄວ. ແຕ່ວ່າໂດຍປະມານກະ 3 ຊົ່ວໂມງເນາະ, ຄັນວ່າຊ້ານີ້ກະປະມານ 3 ຊົ່ວໂມງເຄິ່ງເນາະ, ກະຜ່ານຢູ່ສອງຈັງຫວັດ. ກ ກະຮອດດ່ານປອຍເປດເນາະ ແຕ່ວ່າດຽວນີ້ນີ້ຍາກແລ້ວສຳລັບຄົນລາວເຮົາທີ່ຈະເດີນທາງໄປບ່ອນນັ້ນ. ຖ້າຕ້ອງກັບມາທີ່ລາວເນາະ ຖ້າຕ້ອງກັບມາຕໍ່ໜັງສືທີ່ລາວ ບອກເລີຍວ່າເສຍເວລາຫຼາຍ ແລະກະເສຍເງິນຫຼາຍເນາະ ສຳລັບຄົນລາວເຮົາ. ຕົວຢ່າງ ຄັນວ່າມາທີ່ໜອງຄາຍເນາະ ຄັນວ່າມາທີ່ໜອງຄາຍ ຈາກກຸງເທບມາໜອງຄາຍກໍປະມານ 615 ຫາ 630 ກິໂລແມັດເນາະ ກໍລອງຄິດເບິ່ງ ມັນລື່ນກັນສອງສາມເທົ່າໂຕເນາະ ໄປອະລັນຍາປະເທດ ຂໍອະໄພ ໄປປອຍເປດພຽງແຕ່ 250 ກິໂລແມັດເທົ່ານັ້ນ ແຕ່ວ່າມາທີ່ໜອງຄາຍກໍປະມານ 615 ຫາ 630 ກິໂລແມັດເນາະ ກວ່າຈະມາເຖິງກໍໃຊ້ເວລາປະມານ 8 ຫາ 9 ຊົ່ວໂມງ ສະເພາະທີ່ຕອນມາ ຍັງບໍ່ໄລ່ຕອນກັບອີກເນາະ. ສະນັ້ນນີ້ຫຼາຍຄົນເຂົາບໍ່ຢາກມາຕໍ່ຢູ່ພີ້ ເຂົາຢາກຈະໄປຈ້ຳຢູ່ດ່ານປອຍເປດ ເພາະວ່າມັນໃກ້ທີ່ສຸດເນາະ ໃກ້ກຸງເທບທີ່ສຸດສຳລັບດ່ານຊາຍແດນ ກໍເລີຍວ່ານິຍົມໄປຫັ້ນ ແຕ່ຕອນນີ້ໄປບໍ່ໄດ້ເນາະ. ແຕ່ວ່າຕອນນີ້ເຂົາກັງວົນລະ ຄັນຊິກັບມາລາວກໍໃຊ້ເວລາປະມານ 2 ມື້ເນາະ ເພາະວ່າເດີນທາງມາກໍ 8 9 ຊົ່ວໂມງລະ ກວ່າຈະເດີນທາງກັບອີກກໍບໍ່ແມ່ນງ່າຍ. ສະນັ້ນເນາະ ແຮງງານລາວຢູ່ໃນປະເທດໄທຕອນນີ້ກໍເລີ່ມຄຽດໆໜ້ອຍໜຶ່ງລະເນາະ. ສະນັ້ນແຮງງານລາວສ່ວນໃຫຍ່ເນາະ ມັກຈະໄປຈ້ຳອອກຢູ່ດ່ານປອຍເປດ ເພາະວ່າມັນສາມາດທີ່ຈະໄປຕອນເຊົ້າ ແລ້ວກໍຕອນແລງກັບໄດ້ ມັນມີລົດຕູ້ຮັບສົ່ງຢູ່ແລ້ວ ສຳລັບການພາແຮງງານໄປຈ້ຳກາຢູ່ປອຍເປດຫັ້ນເນາະ. ກໍເລີຍວ່າມັນເຮັດໃຫ້ເກີດຄວາມສະດວກສະບາຍ ແຕ່ວ່າຕອນນີ້ບໍ່ສະບາຍລະ ແຕ່ຕອນນີ້ພົບກັບຄວາມລຳບາກເນາະ ກໍຄືດ່ານມັນປິດ ບໍ່ສາມາດທີ່ຈະເດີນທາງອອກໄດ້ເນາະ. ຕອນນີ້ແຮງງານຫຼາຍຄົນກໍເລີ່ມເກີດຄວາມວິຕົກກັງວົນເນາະ ກັບການທີ່ຈະໄປຕໍ່ພາສປອດ ຫຼືວ່າໄປຕໍ່ໜັງສືຕ່າງໆເນາະ ລໍຖ້າຟັງຜົນການປະຊຸມເນາະ. ການປະຊຸມກະກຳລັງດຳເນີນຢູ່ໃນປັດຈຸບັນເນາະ ຄະນະກຳມາທິການຊາຍແດນຮ່ວມລະຫວ່າງໄທ ແລະ ກຳປູເຈຍ ຫຼືວ່າ JBC ໃນວັນນີ້ ຕອນນີ້ແຫຼະ ຕອນທີ່ເຮົາອັດຂ່າວຢູ່ນີ້ລະ ເຂົາເຈົ້າກຳລັງປະຊຸມກັນຢູ່. ຖ້າວ່າຕົກລົງກັນໄດ້ດີເນາະ ໄດ້ຂໍ້ສະຫຼຸບທີ່ວ່າມັນພໍໃຈທັງສອງຝ່າຍເນາະ ກໍໜ້າຈະໄດ້ກັບມາເປີດໄວສຳລັບດ່ານປອຍເປດເນາະ ທີ່ວ່ານິຍົມກັນໄປຕໍ່ບັດ. ແຕ່ຖ້າວ່າຕົກລົງກັນຍັງບໍ່ໄດ້ ກໍຈະຍືດເຍື້ອໄປຕື່ມອີກເນາະ ແຕ່ຫວັງວ່າຈະຕົກລົງກັນໄດ້ໄວໆ. ຄືຊ່ວງນີ້ໜ້າເຫັນໃຈເນາະ ສຳລັບແຮງງານຕ່າງດ້າວ ໂດຍສະເພາະແຮງງານກຳປູເຈຍເນາະ ໜ້າເຫັນໃຈເຂົາເຈົ້າ. ຍິ່ງແຮງງານກຳປູເຈຍໃນໄທນີ້ ຍິ່ງຕ້ອງໄດ້ກັງວົນ ແລະກໍບໍ່ຮູ້ຈະຖືກໂຕເນາະ ຖືກຮຽກໂຕກັບກຳປູເຈຍມື້ໃດ ເພາະວ່າຂ່າວອອກມາເນືອງໆວ່າຈະມີການເອີ້ນໂຕສຳລັບແຮງງານກຳປູເຈຍໃນໄທ ໃຫ້ກັບຄືນປະເທດທັງໝົດເນາະ. ອັນນີ້ກໍຄືຂ່າວທີ່ອອກມາ ເຊິ່ງວ່າຄົນກຳປູເຈຍທີ່ວ່າເຮັດວຽກໃນປະເທດໄທໃນປັດຈຸບັນ ກໍແນ່ນອນແຫຼະ ເຮັດວຽກກໍລະຫວາດລະແວງໄປນຳເນາະ. ສິ່ງທີ່ໜ້າກັງວົນກໍນີ້ແຫຼະ ຢ້ານໄດ້ກັບເນາະ ກໍຄືກຳລັງເຮັດວຽກເຮັດງານ ກຳລັງຫາເງິນ ຄືບາງຄົນນີ້ຫາກໍມາ ຊິເອີ້ນໂຕກັບແລ້ວ ມັນກໍເຮັດໃຫ້ເຂົາເຈົ້າແບບມີໜີ້ມີສິນ ຍັງຈ່າຍບໍ່ໝົດເທື່ອເນາະ. ຈະມີການຮອງຮັບເລື່ອງວຽກງານຫຼືບໍ່ກໍບໍ່ຮູ້ອີກເນາະ ເວລາກັບໄປແລ້ວ ເພາະວ່າຄົນກຳປູເຈຍມາເຮັດວຽກໃນໄທ ກໍຍ້ອນຫຍັງ? ຍ້ອນວ່າເຂົາເຈົ້າບໍ່ມີວຽກເຮັດງານທຳໃນບ້ານຂອງເຂົາເຈົ້າ ເຂົາຈຶ່ງມາເຮັດວຽກຢູ່ໄທ. ພໍມາເຮັດວຽກຢູ່ໄທ ຖ້າວ່າມີການເອີ້ນໂຕກັບໄປປະເທດກຳປູເຈຍ ເຂົາກັງວົນກໍຄືມັນຈະມີວຽກຮອງຮັບບໍ່? ເຂົາເຈົ້າຈະມີລາຍໄດ້ບໍ່? ຈະມີແນວກິນບໍ່? ເນາະ ອັນນີ້ກໍຄືສິ່ງທີ່ເຂົາເຈົ້າກັງວົນເນາະ. ເຊິ່ງວ່າມັນກໍມີຫຼາຍຊ່ອງຂອງໄທ ເຂົາເຈົ້າກໍໄປສຳພາດແຮງງານກຳປູເຈຍ ຮູ້ສຶກຈັ່ງໃດກັບສະຖານະການທີ່ວ່າມັນເກີດຂຶ້ນ? ເຂົາເຈົ້າກໍກັງວົນເນາະ ຢ້ານຖືກເອີ້ນໂຕກັບເນາະ ແລ້ວກໍຢ້ານບໍ່ມີວຽກເຮັດ ຢ້ານບໍ່ມີເງິນ ຢ້ານບໍ່ມີແນວກິນ. ອັນນີ້ຄືສິ່ງທີ່ເຂົາໃຫ້ສຳພາດມາ. ຄືມັນມີບັນຫາແບບນີ້ເນາະ ການເຮັດວຽກມັນກໍບໍ່ສະດວກສະບາຍປານໃດດອກເນາະ. ຄົນກຳປູເຈຍຢູ່ໃນປະເທດໄທກໍຢູ່ຢ່າງລະຫວາດລະແວງ ເພາະວ່າຢ້ານຫຼາຍຢ່າງຫຼາຍແນວ ເພາະວ່າກະແສມັນຄ່ອນຂ້າງມາທາງລົບຫຼາຍກວ່າເນາະ. ເພາະວ່າຊາວເນັດຂອງໄທ ຂອງກຳປູເຈຍກໍຕອບໂຕ້ກັນໄປມາ ແລ້ວກໍບໍ່ຄິດເຫັນໃຈຄົນກຳປູເຈຍທີ່ວ່າຢູ່ໃນປະເທດໄທໃນປັດຈຸບັນເນາະ. ເຂົາກໍຮູ້ສຶກຢ້ານ ຮູ້ສຶກລະຫວາດລະແວງເນາະ. ການຕອບໂຕ້ຂອງຊາວເນັດໄທ ແລ້ວກໍກຳປູເຈຍນີ້ດຸເດືອດເນາະ ໃນໂຊຊຽວ ໂດຍສະເພາະໃນຕິກຕັອກນີ້ຄ່ອນຂ້າງທີ່ຈະເປັນກະແສຫຼາຍເນາະ. ບໍ່ວ່າຈະກະແສເລື່ອງຂອງທະຫານກຳປູເຈຍແລ່ນຕຳຕົ້ນກ້ວຍ ອັນນີ້ເປັນກະແສໃນແວດວົງຂອງທະຫານໄທ ເຂົາເຈົ້າກໍລໍ້ລຽນກັນເນາະ ເລື່ອງກະແສຂອງທະຫານກຳປູເຈຍແລ່ນຕຳຕົ້ນກ້ວຍ. ແລະ ບັດນີ້ມາເບິ່ງໃນວົງການຂອງອິນຟລູ ຫຼືວ່າຄົນດັງເນາະ ກໍຄືມີການລໍ້ລຽນເລື່ອງຂອງແມ່ຄ້າອອນລາຍກຳປູເຈຍເນາະ ທີ່ວ່າໄປໃສ່ຊຸດທະຫານ ແຕ່ວ່າໃສ່ສົ້ນສູງໄປເນາະ ກໍເລີຍວ່າເກີດການລໍ້ລຽນ ແລະ ກໍເຫດການແບບສຽດສີກັນໜ້ອຍໜຶ່ງໃນໂລກໂຊຊຽວ ຈົນກາຍເປັນປະເດັນທີ່ລໍ້ລຽນກັນຫຼາຍເນາະ. ບໍ່ວ່າຈະເປັນສິລະປິນນັກຮ້ອງ ບໍ່ວ່າຈະເປັນພວກໝໍລຳ ບໍ່ວ່າຈະເປັນເລື່ອງຂອງເນັດໄອດອລຕ່າງໆເນາະ ເຂົາເຈົ້າກໍມີການລໍ້ລຽນກັນເລື່ອງຂອງການໃສ່ຊຸດ ແລະ ກໍໃສ່ສົ້ນສູງເນາະ ເພາະວ່າມັນເປັນພາບທີ່ແປກຫູແປກຕາ ບໍ່ເຄີຍເຫັນຢູ່ປະເທດໃດມາກ່ອນ. ຕອນທີແລກເຂົາຄິດວ່າແມ່ຄ້າອອນລາຍທີ່ວ່າໃສ່ຊຸດດັ່ງກ່າວເນາະ ຊຸດທະຫານກຳປູເຈຍຫັ້ນ ຄິດວ່າເປັນທະຫານ ແຕ່ຄວາມຈິງລາວເປັນແມ່ຄ້າອອນລາຍທີ່ປະສົບຄວາມສຳເລັດໃນປະເທດກຳປູເຈຍ ແລ້ວກະມີການຊ່ວຍເຫຼືອເລື່ອງຂອງສະບຽງອາຫານໃຫ້ກັບທະຫານເນາະ ກໍເລີຍວ່າໄດ້ໄປແຕ່ງໂຕໃສ່ຊຸດທະຫານ ແຕ່ວ່າໃສ່ເກີບສົ້ນສູງເນາະ ກໍເລີຍວ່າເຮັດໃຫ້ຄົນໄທເຫັນແລ້ວຮູ້ສຶກວ່າມັນຜິດຫູຜິດຕາ. ເຮົາເອງເບິ່ງກໍຜິດຫູຜິດຕາເຊັ່ນດຽວກັນເນາະ ຈົນກາຍເປັນກະແສເກີດການລໍ້ລຽນກັນຫຼາຍສົມຄວນເນາະ ຍິ່ງສ້າງຄວາມບໍ່ພໍໃຈໃຫ້ກັບຊາວເນັດໃນກຳປູເຈຍ ແລະ ກໍມີການຕອບໂຕ້ກັນໄປມາ ເນາະ. ແລະ ບັດນີ້ເຮົາມາເບິ່ງຜູ້ນຳກຳປູເຈຍ ເຂົາເຈົ້າກໍຕິດຕາມສະຖານະການຜ່ານໂຊຊຽວຫຼາຍ ໂດຍສະເພາະຜູ້ນຳສູງສຸດຂອງເຂົາເຈົ້າເນາະ ກໍຄືລາວມີໂຊຊຽວເປັນຂອງຕົນເອງ ແລ້ວກໍເບິ່ງກະແສທາງສັງຄົມຫຼາຍ ເບິ່ງຂ່າວທາງໂຊຊຽວນີ້ຄ່ອນຂ້າງທີ່ຈະຫຼາຍ ແລະ ກໍຂ່າວໂຊຊຽວກໍມີທັງຂ່າວແທ້ຂ່າວປອມສາລະພັດປະປົນກັນໄປ ແລະ ຜູ້ນຳກຳປູເຈຍນີ້ເຂົາກໍມີການອັບເດດມາດຕະການຕອບໂຕ້ທາງໄທອອກມາເລື້ອຍໆ ຜ່ານສື່ໂຊຊຽວຂອງເຂົາເຈົ້າເນາະ ເຊິ່ງວ່າເຮັດໃຫ້ມັນເປັນປະເດັນໃນສັງຄົມໃນປັດຈຸບັນ ບໍ່ວ່າໃນໄທ ໃນລາວ ຫຼືວ່າໃນກຳປູເຈຍເອງເນາະ ເຮົາກໍຕິດຕາມຂ່າວກັນ ກໍເລີຍວ່າຮັບຮູ້ ແລ້ວກໍຕ້ອງໄດ້ຟັງສະຖານະການ ເພາະວ່າເປັນບ້ານພີ່ເມືອງນ້ອງເຮົາທັງສອງເນາະ ກໍເລີຍວ່າຕ້ອງໄດ້ສຶກສາຂໍ້ມູນ ຕ້ອງໄດ້ເບິ່ງເນາະ ແລ້ວກໍຖອດຖອນບົດຮຽນຈາກເລື່ອງນີ້ໄວ້ເນາະ ສຳລັບບ້ານເຮົາ ເພາະວ່າເຮົາເອງກໍມີຊາຍແດນຕິດຈອດກັນເຊັ່ນກັນເນາະ ກໍເລີຍວ່າຕ້ອງໄດ້ຕິດຕາມຂ່າວຢ່າງໃກ້ຊິດເນາະ. ທາງລາຍການຂອງເຮົາເນາະ ຂໍເປັນກຳລັງໃຈໃຫ້ທັງສອງປະເທດ ບໍ່ວ່າຈະກຳປູເຈຍ ຫຼືວ່າປະເທດໄທ ກໍລ້ວນແລ້ວແຕ່ເປັນເພື່ອນບ້ານຂອງເຮົາທັງສອງ ຂໍໃຫ້ເຈລະຈາກັນ ແລ້ວກໍຕົກລົງກັນດ້ວຍດີເນາະ ເພາະວ່າຕອນນີ້ກຳລັງເຈລະຈາກັນຢູ່ໃນທີ່ປະຊຸມເນາະ ກໍຄືຢາກໃຫ້ຕົກລົງກັນດ້ວຍດີເນາະ ຢາກໃຫ້ບັນຫານີ້ມັນຈົບລົງ ຍຸຕິລົງໄວໆເນາະ ກໍຄືຢາກໃຫ້ຕົກລົງກັນໄດ້ ແລ້ວກໍພໍໃຈກັນທັງສອງຝ່າຍ ເລື່ອງລາວມັນຈະໄດ້ຈົບລົງໄວໆ ແລ້ວກໍກັບມາເປັນບ້ານພີ່ເມືອງນ້ອງຂອງກັນແລະກັນຄືເກົ່າເນາະ ເອົາໃຈຊ່ວຍທັງສອງປະເທດ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ ຕົວນີ້ນີ້ເໝາະເລີຍ ຕອບໂຈດ ແລະ ສຳລັບຄົນທີ່ວ່າມັກກິນດິບ ມັກກິນເຫຼົ້າ ມັກກິນເບຍ ຕົວນີ້ປົກປ້ອງຕັບຈາກລິດແອລກໍຮໍ ແລະ ກໍປົກປ້ອງຕັບຈາກເຊື້ອພະຍາດຕ່າງໆທີ່ມາຈາກອາຫານດິບ ຕົວນີ້ເຫັນຜົນດີ ແລະ ກໍແກ້ເມົາຄ້າງໄປໃນໂຕເນາະ. ແລະ ກໍຂໍຝາກສຳລັບທ່ານໃດທີ່ວ່າກຳລັງຈະກໍ່ເຮືອນກໍ່ຊານ ຫຼືວ່າສ້າງອາຄານບ້ານເຮືອນຕ່າງໆເນາະ ຢ່າລືມເອີ້ນໃຊ້ບໍລິການບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວເນາະ ຮັບເໝົາກໍ່ສ້າງຄົບວົງຈອນ ຕັ້ງແຕ່ສຳຫຼວດອອກແບບ ແລະ ກະມີການກໍ່ສ້າງ ແລະ ກະເປັນທີ່ປຶກສາໂຄງການເນາະ. ສຳລັບທ່ານໃດທີ່ວ່າມີວຽກງານກໍ່ສ້າງທີ່ຈະເຮັດໄວໆນີ້ ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ກະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.